ເປັນໃດ ເຫຼືອບໍ່ປາ? ເຫຼືອແຕ່ເຊື້ອ ຫຼືຕາຍກ້ຽງແລ້ວ? ຕາຍ 10 ໂຕ ຕາຍ 10 ໂຕ. ອໍ ສະບາຍດີນ້ອງແຕ. ໂດຍ ສະບາຍດີ. ໄປ ຍວກແຕ່ດົນແລ້ວບໍ່ນີ້ ຫຼືຫາຍວກກິນນີ້? ກິນນີ້ແຫຼະ. ໂອ້ ປ່ອຍໄວ້ແບບບໍ່ຕ້ອງຊື້ບາດນີ້ເນາະ ແບບວ່າເວລາເຮົາວ່າງບໍ່ເມື່ອຍແລ້ວແລ່ນມາຍວກເອົາ. ມັນກໍເຕັມຢູ່ເດ້ລະ ເບິ່ງ ອ້າຍຊິລອງຍວກນີ້ຈັກສີ່ເທື່ອ. ໝົດແລ້ວ ຄັນຂ້ອຍດຶງຖ້າເບິ່ງ ເຕັມທໍ່ ນີ້ ນີ້ ນັບບາດໃຫ້ມັນໄດ້ 500 ຄັ້ງ. ເຊື່ອບໍ່? ນັບໄດ້ໄໝ? 100 200 300 400 500 ເລີຍ. ເປັນເລີຍ ຂ້ອຍນັບ ເພື່ອນ້ຳບົກເພິ່ງເຕີບນີ້ເນາະ. ໂດຍ ຢ້ານມັນບໍ່ສຸກ. ຊິຫຼອກຊື່ໆ ກໍ ຢ້ານບໍ່ສຸກ. ຕົ້ມຈົນບົກພຸ້ນລະນີ້ເນາະ. ໂດຍ ຄັນມັນບໍ່ສຸກແລ້ວມັນຊິຄາວ. ມັນຊິຄາວແບບໃດ? ຄາວດຽວເບິດບໍ່? ບໍ່ ໝາຍເຖິງວ່າມັນຄາວແລ້ວ ແບບເຮົາກິນນ້ຳກໍຊິບໍ່ລົງຫັ້ນນະ ກິນເຂົ້າຊິບໍ່ລົງ. ແບບວ່າເຮົາມັກສຸກເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເປີດພາບຂຶ້ນກໍຍັງບໍ່ໄດ້ກັບ. ປອດ ມາບັດນີ້ແນວຢູ່ແນວກິນຕັ້ງແຕ່ຫຼາຍແທ້ອັນນີ້. ລູກອອກມາກໍຫັນແຮງສົມບູນແລ້ວ ບາດນີ້ມີທັງຊີ້ນໝູ ຊີ້ນງົວ ຊີ້ນແບ້ ຫົວລະ. ເອົາ ພີ່ນ້ອງເອີຍ ເດ ເມຍກໍມານຳ ພີ່ນ້ອງ ບ່າວບອດ ມານີ້ ທັກທາຍສະບາຍດີ FC ແດ່. ລູກສາວເດ້ຢູ່ໃສ? ຫຼິ້ນໝາມື້ໃນສຽງງອງເອງເອງຢູ່. ຫຼິ້ນໝາຕັ້ງແຕ່ຢູ່ອູ່ພຸ້ນ ມານຳ ມານີ້. ງາມດີ ໃບກ້ວຍລາວຊັບຊິຫ້າ. ເອົາເມຍມາເປັນມືກ້ອງ ພີ່ນ້ອງ. ເອົາ ກ່ອນອື່ນທັກທາຍ FC ສະບາຍດີເດີເບິດທຸກຄົນເນາະ. ໄປ ພີ່ນ້ອງເອີຍ ມາມື້ນີ້ກໍຄ່ຳຈັ່ງຊິເມືອ. ອັນນີ້ນີ້ໄວ້ໃຫ້ນ້ອງແຕຈູດນີ້ເນາະ ເພາະວ່າກອງຂີ້ເຫຍື້ອຢູ່ນີ້ ໃຫ້ນ້ອງແຕຈູດ. ອ້າວ ປ່ອຍປາບາດນີ້ ເປັນໃດ ເຫຼືອບໍ່ປາ? ເຫຼືອແຕ່ເຊື້ອ ຫຼືຕາຍກ້ຽງແລ້ວ? ຕາຍ 10 ໂຕ ຕາຍ 10 ໂຕ. ອໍ ສະບາຍດີນ້ອງແຕ. ໂດຍ ສະບາຍດີ. ໄປ ຍວກແຕ່ດົນແລ້ວບໍ່ນີ້ ຫຼືຫາຍວກກິນນີ້? ກິນນີ້ແຫຼະ. ໂອ້ ປ່ອຍໄວ້ແບບບໍ່ຕ້ອງຊື້ບາດນີ້ເນາະ ແບບວ່າເວລາເຮົາວ່າງບໍ່ເມື່ອຍແລ້ວແລ່ນມາຍວກເອົາ. ມັນກໍເຕັມຢູ່ເດ້ລະ ເບິ່ງ ອ້າຍຊິລອງຍວກນີ້ຈັກສີ່ເທື່ອ. ໝົດແລ້ວ ຄັນຂ້ອຍດຶງຖ້າເບິ່ງ ເຕັມທໍ່ ນີ້ ນີ້ ນັບບາດໃຫ້ມັນໄດ້ 500 ຄັ້ງ. ເຊື່ອບໍ່? ນັບໄດ້ໄໝ? 100 200 300 400 500 ເລີຍ. ເປັນເລີຍ ຂ້ອຍນັບເນາະ ຢາກໄວສົມຄວນ. ບໍ່ ບໍ່ ລະຮຽນ ມ.ໃດວະ? ຮະ? ຮຽນ ມ.ໃດວະ? ຕັ້ງແຕ່ຊ່າງຖາມຈົບ ປ.ອັນ 5 ພຸ້ນແລ້ວເນາະ. ຫາກບໍ່ໄດ້ໃບປະກາດ ບໍ່ໄດ້ໄປເສັງເດ້. ເພິ່ນວ່າປິດ ແລ້ວແມ່ນປິດ ແລ່ນໄປໜ້າໂລດ. ດີໃຈແລ້ວເນາະ. ໂອ້ ຄັນໂຍກໄປໂຍກມາເຕັມ ໃຜມາໂຍກຊ່ອຍແດ່ມື້ນີ້? ຍັງບໍ່? ຜູ້ນີ້ແຫຼະຜູ້ແລກມື້ນີ້. ເອົາແລ້ວ ຄືວ່າດຸແທ້ວະຂ້ອຍນີ້. ເມຍມານຳເວີຍ. ເປັນໃດມືກ້ອງຂ້ອຍ? ງາມ. ຊົມຂ້ອຍຢູ່ບໍ່ ຫຼືວ່າບໍ່ປານໃດ? ສຸດຍອດ ສຸດຍອດ. ເຮັດໃຫ້ເມຍຂ້ອຍດີໃຈແທ້ ເວົ້າແບບນະ. ຈັກໜ້ອຍລາວກໍເຂີນແຫຼະ. ເຮີ້ຍ ຊິດອກ ງາມອີ່ຫຼີ ບັດລົງທ້າຍຫັ້ນ. ເວົ້າຫຍອກ FC ເວົ້າຫຍອກເມຍ ບໍ່ງາມໃຜຊິເອົາເນາະ. ແມ່ນຫັ້ນແຫຼ້ວ. ໂອ້ ມັນດີໃຈປາ ນ້ຳໄຫຼໃສ່ມັນເນາະ. ເຈົ້າໂຍກ ບໍ່ໄດ້ຊື້ມາໃຊ້ກໍໄດ້ຫຼາຍເຕີບເດ້ນີ້. ໂອ້ຍ ພໍອີກລະ. ເອົາແລ້ວ ຄືພໍໄວແທ້ວະ. ໝາກແຕງເລີ່ມໃຫຍ່ແລ້ວບໍ່ນ້ອງແຕ? ຜິດປັນກັນກິນໄດ້ ຄັນຊ່ຳບັນແຂນໝົດແລ້ວນະ. ມັນບໍ່ຊ້ຳດອກ. ໂອ້ຍ ຕີນນີ້ ໝາກແຕງໃຫຍ່ສຸດນະເຮົາວ່າ. ນີ້ໆ ຊ້ຳທໍ່ ອັນນີ້ນະ ຊ້ຳທໍ່ຂຽວໆຫັ້ນນະ ເຮົາວ່າໄດ໋ ມັນເປັນໝາກແຕງຂີ້ໄກ່ເດ້. ຫັກກົ້ນນັ້ນນະເນາະ. ອ່ະ ກົ້ນບໍ່ໃສ່ປານໃດ ຄືວ່າສັກກ່ອນ ສາວເທືອງ ສາວເທືອງລາວໃສ່ຄັກແລ້ວໄດ໋. ເປັນສາຍ ເປັນສາຍນີ້ບໍ່ເນາະ? ບໍ່ ເຮົາຢ້ານແບບເປັນນ້ຳດິນ. ແມ່ນບໍ່? ເພາະວ່າກອກຕົວນັ້ນມັນກໍຂຸ້ນເລີຍເດ້. ເພິ່ນເລີ່ມເມື່ອຍແລ້ວ ເພິ່ນເລີ່ມຫູບແລ້ວ. ຮະ ມານະແມ່ ໃຫ້ເມຍຂ້ອຍສູບ ໃຫ້ລາວລົດຄວາມອ້ວນນີ້. ໂອ້ຍ ເວົ້າລາວອ້ວນ. ຮະ? ລາວບໍ່ໄດ້ອ້ວນ. ຕິຊັ້ນອ້ວນ ເພາະວ່າຊັ້ນນະກິນໜ້ອຍ. ລອງເບິ່ງຍ້ອນຢູ່. ລາວເວົ້າຫຍອກເມຍຊື່ໜ້ອຍ ລາວກໍໄຫ້ແລ້ວ ເວົ້າລາວອ້ວນ. ລາວກິນ ລາວອອກກຳລັງ ອ້າວ ຕົວຟືດເນາະ ຟືດກວ່າຕົວນັ້ນ. ຟືດເບິ່ງໄປ ຟືດແຮງຟືດ. ອອກກຳລັງກາຍ ປະໂອດ ກ້າມຈະຊິບັງຫູແລ້ວເມື່ອຍ. ກ້າມຊິບັງຫູ. ເຫັນບໍ່? ເຕັມນີ້ເລີຍຍ່ວງນະ. ເອີ ເຕັມໜອງນີ້ຈັ່ງເມືອມານີ້. ຢູ່ບໍ່ລອດແບບນີ້ນະ. ຄັນສົມມຸດເຕັມໜອງນີ້ຈັ່ງເມືອ ນ້ອງແຕ່ຊິລ້ຽງຫຍັງນີ້ກັບຜົວນີ້? ຮະ? ຮະ? ໂຕແຍງໃສ່ນະ. ໂຕໃດ? ຊີ້ນແຫ້ງ. ໂອ້ ຊີ້ນແຫ້ງນະ. ກິນແຕ່ຂອງແຫ້ງໆ ຈະບໍ່ມີແຮງລະດຽວນີ້ນະ. ເຈົ້າຕ້ອງອັນຕົ້ມປາດຸກ. ວ່າໂດ ຊິໄປກິນມັນລົງ. ເຮີ້ຍ ເມື່ອຍມັນຟືດແຮງ. ເອົາ ປ່ອຍໃຫ້ອັນນ້ອງບອຍຈັດການເລີຍ ເຮີ້ຍ ອອກໆ ຄົນບໍ່ແຮງນະ. ໂອ້ຍ ລາວແຫຼະແຮງໆ ລາວໂຕໃຫຍ່. ໂອ້ ຄັນຄົນເຮິກຍ່ວງນະເຮີ້ຍ ນ້ຳໄຫຼອອກ ປໍ ຄາວດຽວກໍເຕັມແລ້ວ. ເຈັບທ້ອງນ້ອຍເຮົານະ ຕອນບໍ່ຖືພາກໍເຈັບ ຫຼືແບບມັນຖື ບໍ່ຕ້ອງອັນນັ້ນນີ້ເນາະ. ບໍ່ແມ່ນມັນຂຸ້ນນຳຫຍັງນະ ມັນຂຸ້ນນຳນ້ຳໃດນີ້ນະ. ບໍ່ແມ່ນວ່າຂີ້ດິນມັນກໍບໍ່ໄດ້ຫຼາຍດອກ ກິນນະ ນ້ຳມັນຂຸ້ນ ມັນກໍຂຸ້ນເລີຍ ນ້ຳໜອງກະ. ບັດມັນນອນໝົດແລ້ວຈັ່ງບໍ່ຂຸ້ນເນາະ. ບໍ່ນອນແລ້ວ ຂອງປ້າຫຼິ້ນເລີຍ. ມື້ນັ້ນປາລອຍຢູ່ຕິ. ແມ່ນ. ມັນບົກຕິ ປາວ່າຫຍັງ? ອັນນີ້ ບໍ່ ສາອອກ. ໂອ້ ເພິ່ນປ່ຽນນ້ຳ. ຖ່າຍນ້ຳແບບໃດຕິ? ເອົາອີກແລ້ວ ແລ້ວ. ເຈົ້າຖາມຂ້ອຍ ຖາມແປກໆ ຖືກ້ອງຢູ່ກໍໄດ້. ຖ່າຍນ້ຳແບບໃດບໍ? ຖືກ້ອງຢູ່ວ່າຖ່າຍນ້ຳແບບໃດນີ້? ໃສ ໂອ້ ໄດ້ກິນຍ້ອນອີ່ຫຼີວ່າເຮັດຫຼິ້ນໆ ຊື່ໝາກແຕງນີ້ເນາະ. ເອີ ທຳອິດຕົ້ນປະມັນແຫຼະເນາະເຮີ້ຍ ຄິດວ່າມັນບໍ່ເກີດເນາະ ຕົ້ນປະເລີຍ. ເຮົາໄດ້ປູກອີກນະ. ຮະ? ເຮົາໄດ້ປູກ ຄັ້ງແລກເລີຍໄດ້ປູກໝາກແຕງນີ້ນະ. ເພາະຊັ້ນຢຸດກິນໄມ່ໄດ້. ຊິປິດໝາກແຕງ. ນີ້ໝາກແຕງນະ ນີ້ບໍ່ເບິດ ກິນຫຍັງລະ? ມັນກໍ ເອົາຂຶ້ນແດ່ເຮີ້ຍ. ເອົ້າ ເຄືອມັນຂາດບໍ່ນະ? ບໍ່. ຫຶ? ເອົາປຸຍກະປຸ້ນມາໃສ່ກ່ອນ. ໂອ້ໂຕ ຂ້ອຍຊິຍ່າງອອກຈາກອັນນີ້ກ່ອນ ມັນອົດບໍ່ໄດ້ ເຫັນໝາກມັນແລ້ວມັນຊິປິດກິນ ບໍ່ແມ່ນຫຍັງດອກ. ໂອ້ຍ ຈະດຽວວ່າອີຫຍັງ? ເອົ້າ ໝາກບັກໃຫຍ່ໆ ນີ້ຂະນະ ເບິ່ງ ຊິແຍງເບິ່ງນີ້ ຂະນະນີ້ ສອງໜ່ວຍ ປໍດ ໂຕເຕັມຈໍເລີຍພີ່ນ້ອງເອີຍ. ພໍດີກິນເນາະ ລາບປາແຕກປອກ. ພີ່ມາເບິ່ງເຮົາເສຍຫຍ້າ. ກ້ວຍກໍຄັກເດ ຊ້ຳຊິຫໍ່ສົ້ມ. ຄັນມີສົ້ມຫໍ່ໃດ ຊື້ມາຫໍ່ເດີ ມື້ອື່ນເດີ. ກ້ວຍອັນນີ້ມັນເປັນກ້ວຍສາມຫຼ່ຽມ ກ້ວຍນ້ຳວ້າ. ໃບມັນ ຜັກບົ້ງມັນເບິດອາຍຸ. ໂອ້ ຕາຍບາດນີ້ ເບິດອາຍຸແລ້ວ. ຊ່ວງແບບນີ້ໄປໃສ່ມັນກະດອກຫຼົ່ນເບິດແລ້ວ. ໃສ່ບໍ່ຕ້ອງຫຼາຍເດີເຮີ້ຍ. ປຸຍນະ ອັນຕະລາຍເດ້ ຄັນຝົນບໍ່ຕົກໃສ່. ມັນໃສ່ໜ້ອຍເນາະ. ຂຽວຖ້ວນແລ້ວບໍ່ບາດນີ້? ກະບໍ່ຮູ້ໄດ້ ບໍ່ແນ່ໂຕນີ້ເນາະ. ໄກ່ມັນມັກມາກິນ ໂຫຍໄວ້ໃຫ້ມັນໃຫຍ່. ໄກ່ຕອດມັນສອງສາມໜ່ວຍ ມັນເລີຍຫຼົ່ນ. ເອົາປຸຍຂາວມາໂຫຍໄກ່ນີ້ດັບ. ໝາກຖົ່ວກໍເລີ່ມດອກແລ້ວບໍ່? ຍັງ ໝາກຖົ່ວຍັງບໍ່ເຫັນ. ດອກແລ້ວເດ້ ເປັນໝາກແລ້ວຫັ້ນນະ. ເອີ ເດ ເວົ້າໄປທົ່ວ ຫົວນີ້ຕ້ອງບໍ່ໄດ້ເບິ່ງຫັ້ນນະ ນີ້ເຂົາແບ້ກົງແລ້ວນີ້ ເຂົາແບ້ ນັ້ນເດ້ ເພິ່ນຈັບໄກ່ອີ່ຫຼີ. ເຮີ້ຍ ເຈົ້າຢູ່ປຸ້ນໄກ່ເດີ. ຊ່ອຍກັນບໍ່ ມື້ນັ້ນກໍໄດ້. ບັດພຸ້ນເພິ່ນໃຫ້ເມຍຍຸບ. ໂອ້ຍ ໃຜຊິໄປຂີ່ເດ. ຊ່ອຍກັນໃສ່ຝຸ່ນ. ຫົວຊິຂາຍເຄື່ອງບໍ່ນີ້? ບໍ່ແລ້ວ ຫຼືຊິຂາຍທຳມະດາແຮງ? ມັນຍັງຂາຍທຳມະດານັ້ນແຫຼະ. ເຮົານີ້ເອົາມາປູກ ລອງສູດກິ່ນເບິ່ງກ່ອນ ວ່າມັນຊິເປັນກິ່ນຂິວຄືໃບນັກນ້ອຍໜ້າບໍ່? ຫົວຊິຂາຍເຄື່ອງອະ. ຄືຫົວສີໄຄແຮງ ຢາກຄືອັນຕະໄຄຢູ່ໄທແຮງ ກິ່ນມັນນະ. ມັນເປັນແນວໃດ? ໂຢ ມັນຄ້າຍກັນກັບຕະໄຄ ຫົວສີໄຄບ້ານເຮົານີ້. ເອົາແລ້ວ ຢູ່ປະເທດໄທເພິ່ນເອີ້ນຕະໄຄ. ຢູ່ປະເທດລາວເພິ່ນເອີ້ນຫົວສີໄຄ. ແມ່ນບໍ່? ຢ້ານວ່າມັນຄົນລະຊະນິດ ຈຶ່ງເອີ້ນຕ່າງກັນ. ເຮືອນບ່າວບອດມີຂ່າຢູ່ບໍ່? ບໍ່ໄດ້ປູກ. ບໍ່ມີຂ່າບໍ່? ເຮືອນເຈົ້າບໍ່ມີຂ່າບໍ່ ບ່າວບອດ? ບໍ່ ບໍ່. ເຮືອນເຮົາກໍບໍ່ມີຄືກັນ. ເອົາມາປູກນີ້ກວ່າຊັ້ນນະ ພໍໄດ້ຂຸດເມືອນີ້. ກໍມັນມີຂ່າເນາະ. ວ່ານັ້ນບໍ່? ລຸງວັນໄຊບໍ່ເອົາຂ່າມາປູກລຸງ? ນີ້ຊິໂວ້ຍວ່າໃຫ້ໄກ່ກິນບາດນີ້. ພໍດີມັນໄດ້ປີ້ງຫຼາຍໂຕ ມັນມັກມາກິນຫຼາຍ. ມັນແຕ່ເສຍຫຍ້າແປນເບິດແລ້ວນີ້ ມັນກໍຍ່າງງ່າຍແລ້ວ ໄປເຮັດແບບນີ້. ຢ່າສ້າງເສຍເດີບາດນີ້ເດີ. ຮະ? ມັນແປນນີ້ມັນ ຕາຍບາດນີ້. ມັນແປນແລ້ວຢູ່ຍາກບໍ່? ມັນບໍ່ຄັກບໍ່ແນ່ໃນສາຍຕາແທ້ນີ້. ບໍ່ຄືເຮືອນເຮົາເນາະ. ກໍມັນແປນແບບນີ້. ອ້າວ ລູກສາວຂ້ອຍມາເກືອປາບາດນີ້. ອີຫຍັງ ຕາຍເບິດປາບາດນີ້. ເສໂດໂອ້ຍ ຄັນມັກກິນຂີ້ອັນນີ້ ງານກູຮຸບໃສ່ຕາ. ລະ ເກືອປາໃຊ່ບໍ່ລູກ? ເບິ່ງຊື່ໆ ອີຫຼ້າຊິຖິ້ມຂະໜົມມັນກິນນຳມາ ຊິໄດ້ຂະໜົມອີຫຼ້ານະ ຊິຖິ້ມຂະໜົມໃຫ້ປາກິນເດ້. ດຽວມາເດ້ ສະບາຍດີ. ໄປ ຢ່າເຂົ້າໃກ້ແລ້ວ ມັນຊິຕົກນະ. ໂອ້ ຊິຫົດບາດນະ. ມື້ນີ້ນະຖືກມືຊ້າຍເຮົາເນາະ. ໂອ້ຍ ອາລົມເສຍແລ້ວໃດ໋. ຫື ນະ ມັນຂຶ້ນກິນຂະໜົມອີຫຼ້າຕິ. ຂຶ້ນແລ້ວ. ອ້າວ ເລັ່ງມືອີກບາດນະ. ເອົາຕົວໜ້າເກືອລູກ. ຢຸດໃຫ້ມັນດູນະ. ຫັ້ນ. ຖືກໃຈ. ນ້ຳມັນບໍ່ຫຼາຍ ມັນບໍ່ກິນຄືຕອນນ້ຳຫຼາຍ. ມັນຢ້ານສຽງນ້ຳຕົກເນາະ. ມັນຍັງສຽງປາກລູກບໍ່ບອດ ໄປທາງແມ່ເບິດ. ໄປທາງແມ່ບໍ່? ໂອ້ ພໍ່ບໍ່ຢູ່ນຳເນາະ ພໍ່ມີແຕ່ຖ່າຍແຕ່ຄລິບເລີຍ. ງອກແຮງແທ້ນະ. ເອົາ ພີ່ນ້ອງເອີຍ ປະ ບາດນີ້ໄປເບິ່ງທາງເຮືອນອ້າຍເທືອງ. ພໍ່ໄປພີ້ກ່ອນເດີລູກ. ຖ່າຍນ້ຳແບບໃດວະ? ຮະ? ຖ່າຍນ້ຳແບບໃດ? ເມຍມານອນ. ມາເບິ່ງສາວເທືອງກ່ອນ ລາວເຮັດກິນຫຍັງຕອນແລງ ພີ່ນ້ອງເອີຍ. ນີ້ລະ ເຮົາກໍຢູ່ນີ້ ເຮົາກໍຖ່າຍຫຼາຍຫຼັງ ຍ່າງໄປຍ່າງມາ ຈົນຂັດແຂ້ງກໍເມືອແຫຼະ. ໂອ້ ເທືອງລະປູກຂ່າຕະໄຄເນາະນະ ເຕັມຢູ່. ໂອ້ໂຕ ນີ້ຄືຈິລໍ ຕຽມເມນູຕອນແລງມານີ້ ລາວຊິເຮັດແນວໃດກິນ ອັນນີ້ ໃສ ສະບາຍດີ ສາວເທືອງ. ໜຶ້ງເຂົ້າແລງບໍ່ນະ? ໜຶ້ງສຸກແລ້ວ. ໜຶ້ງຫຍັງຊະນະ? ອໍ ໜຶ້ງຜັກຊະອົມ. ເປັນຕາແຊບແທ້ນີ້ ແມ່ນຂ້ອຍຢາກເຂົ້ານະມານີ້. ລໍແປັບ ຫອມ. ຊີມເບິ່ງກ່ອນ. ໂດຍ ຫອມສົດຊື່ນ. ທີມຄູ່ອັນໄດ້ເຫັນຫຍັງຂອງສາວເທືອງ? ໜ້າກິນບໍ່? ໜ້າກິນ ໜ້າກິນ. ຊິປົ່ນຈິຫຼໍ່ນີ້ບໍ່ສູ່ລູກກິນບາດນີ້? ໂດຍ. ຕຽມເຮັດກິນແລງອັນນີ້ເນາະ. ຂົ້ວໃສ່ຫັ້ນເລີຍບໍ່ຫະ? ໂດຍ. ຕິດໄມໃຫ້ແດ່ຊະ ມັນຈັ່ງໄດ້ຍິນສຽງນີ້. ເບິ່ງເດີ ຂໍອະນຸຍາດເດີ. ໂດຍ. ນີ້ ຂົ້ວແຈ່ວຄຸຍໜໍ່ໄມ້ຕົ້ມເນາະ. ບໍ່ມີບໍ່ໜໍ່ໄມ້ຕົ້ມ? ບໍ່ໄດ້ໄປຫາ. ໂອ້ ຫາມາວານນີ້ແກງເບິດເນາະ. ໂດຍ. ທີມງານກິນເບິດ ແກງມາ. ວານນີ້ໄດ້ກິນບໍ່? ວານນີ້ນະ. ກິນແລ້ວເນາະ. ກັບບ່າວແອນຫຍອກກັນຢູ່. ແມ່ນນະ ມາວານນີ້. ໂດຍ. ບ່າວແອນບໍ່ໄດ້ເອົາໝາກຂໍເມືອໃຫ້ເມຍເພິ່ນເລີຍ. ບ່າວແອນໃດ? ກິນໄດ້ ກິນໄດ້. ນີ້ ເອົາ ຂຶ້ນເອົາຖົງແປ້ງນົວໃຫ້ແດ່ລະ. ກະໂຕກເຈົ້າມີແລ້ວບໍ່? ບໍ່ ມີກະບຸ້ມມັນເລີຍ. ອໍ ບຸ້ມນັ້ນແຫຼະ. ນີ້ກະໂຕກໄອ້ເທືອງກະໄດ້ ກະໂຕກຂາດນີ້ເນາະ. ໂດຍ. ເບິ່ງໃຫ້ FC ເບິ່ງກ່ອນພີ່ນ້ອງເອີຍ. ນີ້ເດ້ ກາງໃຫ້ທີມງານກິນແຕ່ລະມື້ນະ. ໂຕນີ້ຊິເປັນກະໂຕກອັນ ອັນນີ້ຄື ກະໂຕກວັດບໍ່? ຊ່າງເພິ່ນຢາກກິນແລ້ວ ກໍເລີຍມາໄວ້ນີ້. ເຈົ້າເຮັດໃຫ້ຊ່າງກິນບໍ່? ໂດຍ. ຊ່າງເຮືອນ ໂອ້ ເຮືອນອັນບ່າວໂອຍນີ້. ໃຈດີອີ່ຫຼີເຈົ້ານີ້ເນາະ. ເຈົ້າຄືໃຈດີແທ້ເອື້ອຍເທືອງ. ຮະ? ກໍເປັນແບບນີ້ໄດ້ແຫຼະ. ໃຈດີໂພດ ວ່າກໍໄດ້ ໄປເຮັດເຮືອນຜູ້ອື່ນໃຫ້ກິນ ຂ້ອຍ ເອົ້າ ນັບຖືເຈົ້າແລ້ວບາດນີ້. ແວ່ນ ເອົາຖົງແປ້ງນົວໃຫ້ແມ່ແດ່. ແວ່ນບໍ່ ຫຼືທົດສະກັນເດ້ນີ້? ທົດສະກັນ. ແຕ່ວ່າເຈົ້າເຫັນເພິ່ນໃສ່ແວ່ນແລ້ວເອີ້ນແວ່ນ. ໂດຍ. ນີ້ແຫຼະ ທົດສະກັນ. ເອົາອັນຖົງແປ້ງນົວໃຫ້ແມ່ແດ່. ປັດເຕີເທືອງໃຫ້ໄດ້ເຂົ້າຕັ້ງສາມສອບ ຕ້ອງກິນນຳແບບນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ກິນໄດ້ ເອົາຖົງໜຶ່ງ. ບໍ່ເປັນຫຍັງ ມາກິນໄດ້. ມາເບິ່ງໄອ້ເທືອງເຮັດກິນກ່ອນພີ່ນ້ອງເອີຍ ຍາມແລງ. ໂອ້ ຍ້າຍມາຂ້າງເຮືອນແບບນີ້ກໍເໝາະເຈາະຢູ່ໄດ໋ລະ. ເຮືອນຄົວກັນນະ ມັນແບບວ່າເອົາລົດເຂົ້າມາກໍງ່າຍ. ໂດຍ. ງ່າຍກໍງ່າຍ ຕອນນັ້ນຄາຕູບເພິ່ນ. ແມ່ນ. ສະບາຍດີແມ່ຕຸບອັນ. ໂອ້ ໄດ້ຫຍັງກິນແລງເຈົ້ານະ? ໂອ້ ກິນ ກິນຊັ້ນນະ ໄດ້ກິນໄຂ່ທາງນະ ທາງແມ່ຕູ້ປັນລາວກິນໄຂ່ໄກ່. ນີ້ລະພີ່ນ້ອງເອີຍ ບັນຍາກາດທີ່ວ່າຍາມແລງຢູ່ແຖວນີ້ກໍໄດ້. ບັນຍາກາດຍາມແລງ ຢູ່ເຮັດກິນ. ລຸງເນືອງນີ້ລາວບໍ່ໄດ້ຢູ່ກິນຢູ່ພີ້ບໍ່? ລາງເທື່ອລາວກໍກິນ ບາງເທື່ອລາວກໍເມືອກິນພຸ້ນ. ເອີ ໂດຍ. ລາງເທື່ອລາວກໍມາກິນເນາະ. ໂດຍ. ບາງເທື່ອລາວກໍມາກິນ. ໃສ່ນ້ຳຫຼາຍອີ່ຫຼີນີ້ ເພື່ອນ້ຳບົກເຫິງເຕີບນີ້ເນາະ. ໂດຍ. ຢ້ານມັນບໍ່ສຸກ. ຊິຫຼອກຊື່ໆກໍ ຢ້ານບໍ່ສຸກ. ຕົ້ມຈົນບົກພຸ້ນລະນີ້ເນາະ. ໂດຍ. ຄັນມັນບໍ່ສຸກແລ້ວມັນຊິຄາວ. ມັນຊິຄາວແບບໃດ? ຄາວດຽວເບິດບໍ່? ບໍ່ ໝາຍເຖິງວ່າມັນຄາວແລ້ວ ແບບເຮົາກິນນ້ຳກໍຊິບໍ່ລົງຫັ້ນນະ ກິນເຂົ້າບໍ່ລົງ. ແບບວ່າເຮົາມັກສຸກເນາະ. ໂດຍ. ດີໆ ເຮັດສຸກໄວ້ກໍດີຄືກັນ. ໂດຍ. ຈັ່ງ ໂອ້ ເຈົ້າຈີ່ໝາກພິກແບບນັ້ນເລີຍ. ເອົາແບບນີ້ເລີຍ ມັນຈັ່ງຫອມ ແຊບ ກ່ອນກັນໄດ໋. ມັນຫອມ ແຊບກ່ອນຄົວເຮົາໝົກເອົາ ມັນ ແມ່ນ ອີງຕາມຄົນມັກເນາະ ໝົກເອົາ ແມ່ນ ມັນຊິສຸກຄັກໄດ້ ກົມກ່ອມ. ແມ່ນ. ໂບລານເພິ່ນມັກເຮັດແບບນັ້ນ. ນີ້ຊະພີ່ນ້ອງ ເສຍດາຍແຕ່ບໍ່ມີໜໍ່ໄມ້ຕົ້ມເທົ່ານັ້ນບາດນີ້. ແມ່ນ. ແຈ່ວຂີ້ລໍ ນັ້ນລະສຸດຍອດໄປແທ້ເນາະ. ໂດຍ ບໍ່ມີໜໍ່ໄມ້ຕົ້ມ. ຕົກຟ້າລົງ ໂອ້ ລາວເຮັດມຸງອອກມານີ້ເພື່ອໄວ້ພື້ນນີ້ເນາະ. ໂດຍ. ສະຫຼາດອັນນີ້ລຸງເນືອງນະ. ເອົາ ບາດນີ້ພີ່ນ້ອງ ມັນກໍຖືວ່າຄ່ອຍຄ່ຳລົງແລງແລ້ວ ເຮົາຊິໄດ້ຈົບຄລິບລົງກ່ອນ. ລູກເມຍເຮົາກໍຖ້ານັ່ງຢູ່ເຮືອນນ້ອງແຕ້ພີ່ນ້ອງເອີຍເດີ. ນີ້ແຫຼະພີ່ນ້ອງ ຊີວິດຊີວາກໍໄດ້. ເອົາ ໂອເຄເດີ ຄລິບນີ້ກໍຊິໄດ້ຈົບຄລິບກ່ອນ ເອື້ອຍເທືອງເອີຍ ບາດນີ້. ໂດຍ. ສະບາຍດີ ສະບາຍດີ ຂ້ອຍບໍ່ໄດ້ກິນນຳດອກ. ເອົ້າ ຂ້ອຍຊິໄດ້ກັບກ່ອນ ອຸດສ່າ ຟ້າວເຮັດໄດ້ນີ້ນະ. ໂດຍ ໂດຍ ຂ້ອຍຊິກັບກ່ອນແລ້ວເດີ. ບາຍບາຍ ສະບາຍດີ.